ສະບາຍດີທຸກຄົນ ມື້ນີ້ພົບກັບດຽວເອງເດີ. ມື້ນີ້ດຽວຈະມາເລົ່າເລື່ອງໜຶ່ງ ຕອນນັ້ນດຽວຢູ່ໂຮງຮຽນ. ໂອເຄເດີ ປະມານນັ້ນ ຕອນນັ້ນດຽວຢູ່ໂຮງຮຽນ ພໍ່ແມ່ບໍ່ທັນມາຮັບ ປະມານ 4-5 ໂມງ ດຽວຢູ່ກັບແບບນ້ອງລຸ້ນ ນ້ອງກໍຄືມີລຸ້ນນ້ອງສອງຄົນ ແລ້ວກໍນ້ອງເຮົາຄົນໜຶ່ງເດີ ຊື່ຟ້າໃສ. ຄົນທີ່ເຄີຍຖ່າຍຄລິບກັບເຮົາເດີ ໃຜທີ່ບໍ່ເຄີຍເບິ່ງຟ້າໃສກໍຢ່າລືມຍ້ອນກັບໄປເບິ່ງໄດ້ເລີຍ. ຄືຕອນນັ້ນເດີ ແບບມັນມືດແລ້ວ ປະມານແລງແລ້ວ 4-5 ໂມງ ຢູ່ດີເຮົານັ່ງຢູ່ໃນຫ້ອງການ ກໍຄືມັນຈະເປັນຫ້ອງ ທຸກຄົນຮູ້ຈັກບໍ່? ມັນເປັນຫ້ອງໜຶ່ງເລີຍທີ່ເຂົາເຈົ້າຈະມີອີ່ຫຍັງວ່າ ພວກຄູເຂົ້າໄປເຮັດວຽກ ແຕ່ຊ່ວງນັ້ນມັນ 4-5 ໂມງແລ້ວ ເຂົາເຈົ້າກໍໃກ້ຈະກັບ ເຫຼືອແຕ່ຄູອາຈານຄົນດຽວເດີ. ອັນນີ້ກໍຄືເໝືອນຜູ້ອຳນວຍການໂຮງຮຽນເລີຍແຫຼະ ເຮົາຢູ່ນັ້ນບໍ່ ມັນປະມານນັ້ນແຫຼະ. ແລ້ວກໍຕອນຊ່ວງນັ້ນເດີ ມີສຽງເຄາະປະຕູສາມເທື່ອ ແບບກອກກອກກອກສາມເທື່ອເລີຍ. ແຕ່ທີ່ເຮົາແລ່ນອອກໄປເບິ່ງເດີ ມັນແບບກອກກອກກອກສາມເທື່ອ ແລ້ວເຮົາກໍຮີບແລ່ນອອກໄປເບິ່ງເລີຍ. ຈັງຫວະທີ່ເຮົາແລ່ນອອກໄປເບິ່ງເດີ ເຮົາເບິ່ງຊ້າຍເບິ່ງຂວາດີໆເດີ ບໍ່ມີໃຜເລີຍ ເພາະຕອນນັ້ນເດີ ອາຍາມກໍໜ້າຈະບໍ່ແຈ້ງ ປົກກະຕິເດີ ພໍ່ແມ່ເຮົາກໍບໍ່ເຄີຍເຄາະປະຕູ ກໍຈະເຂົ້າມາເລີຍ ແບບປະມານນັ້ນແຫຼະ. ສຽງເຄາະປະຕູກອກກອກສາມເທື່ອ ທຸກຄົນຄິດວ່າອີ່ຫຍັງ? ສຳລັບເຮົາກະມັນຍັງເປັນສິ່ງລຶກລັບຢູ່ເດີ ທີ່ແບບມັນເກີດຂຶ້ນໄດ້ຈັ່ງໃດວ່າ ຢູ່ດີມັນມີສຽງເຄາະປະຕູສາມເທື່ອ. ໃຜທີ່ຢາກຜິວຫອມຜິວໃສກໍຢ່າລືມນຳຈູເດີ. ເລື່ອງນີ້ກໍປະມານນີ້ເລີຍເດີ ຫຼືວ່າໃຜຄິດວ່າອີ່ຫຍັງກໍຢ່າລືມຄອມເມັນມາບອກໄດ້ເດີ ວ່າອີ່ຫຍັງ ດຽວເຮົາຈະໄປສະເຫຼີຍຄລິບໜ້າເດີ. ບາຍບາຍ.